ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 7 ກໍລະກົດ 2026 ນຳສະເໜີໂດຍຂ້າພະເຈົ້າ ເອກະສັນ ທິບປະຈັກ. ທ່ານນີ້ມາເລີ່ມທີ່ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນຕອນເຊົ້າຂອງມື້ນີ້. ບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳເຫັນໃສ່ວຽກງານຂອງລັດຖະບານໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ, ເຊິ່ງເຫັນວ່າການປະຕິບັດໄປຕາມແຜນການທີ່ວາງໄວ້ ແລະ ບາງໜ້າວຽກກໍບັນລຸແຜນການທີ່ວາງໄວ້. ແຕ່ກໍຍັງມີສະມາຊິກສະພາແຫ່ງຊາດບາງທ່ານກໍໄດ້ມີການສະເໜີຄວາມຄິດເຫັນໃຫ້ລັດຖະບານເອົາໃຈໃສ່ບາງດ້ານ ເຊັ່ນວ່າ ການຄຸ້ມຄອງຜະລິດຕະພັນດ້ານແຮ່ທາດ, ການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການຈັດເກັບລາຍຮັບງົບປະມານ. ໃນການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນເຂົ້າໃສ່ວຽກງານຂອງລັດຖະບານ ໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ກໍສາມາດຈັດຕັ້ງປະຕິບັດໄດ້ຕາມແຜນການທີ່ວາງໄວ້. ມີບາງດ້ານນີ້ກໍແມ່ນສາມາດລື່ນແຜນການທີ່ວາງໄວ້ ຍ້ອນວ່າທຸກຂະແໜງການ ແຕ່ສູນກາງຈົນຮອດທ້ອງຖິ່ນນີ້ ໄດ້ມີການປະສານສົມທົບກັນຢ່າງລະອຽດ, ມີການແບ່ງຂັ້ນຄຸ້ມຄອງ ຈຶ່ງເຮັດໃຫ້ວຽກງານນີ້ສາມາດບັນລຸຜົນສຳເລັດ. ແຕ່ກໍມີສະມາຊິກສະພາແຫ່ງຊາດບາງທ່ານກໍໄດ້ມີການສະເໜີໃຫ້ລັດຖະບານເອົາໃຈໃສ່ໃນວຽກງານ ເຊັ່ນວ່າການຄຸ້ມຄອງຜະລິດຕະພັນດ້ານແຮ່ທາດ, ການນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການຈັດເກັບເຂົ້າງົບປະມານ. ໃນວັນທີ 7 ກໍລະກົດ 2026 ເປັນມື້ທີ 2 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ໂດຍມີບັນດາສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນເຂົ້າໃສ່ວຽກງານຂອງລັດຖະບານ. ການປະກອບຄຳຄິດຄຳເຫັນສ່ວນຫຼາຍແມ່ນຊົມເຊີຍຕໍ່ລັດຖະບານໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ທີ່ລັດຖະບານສາມາດຈັດຕັ້ງປະຕິບັດໄດ້ຕາມແຜນການທີ່ວາງໄວ້. ມີບາງດ້ານສາມາດລື່ນແຜນການ ຍ້ອນທຸກຂະແໜງການ ແຕ່ສູນກາງຈົນຮອດທ້ອງຖິ່ນ ໄດ້ມີການປະສານງານກັນສົມທົບຢ່າງລະອຽດ ໃນການແບ່ງຂັ້ນຄຸ້ມຄອງຄັກແນ່ ຈຶ່ງເຮັດໃຫ້ວຽກງານບັນລຸຜົນສຳເລັດ. ແຕ່ກໍໄດ້ສະເໜີໃຫ້ລັດຖະບານເອົາໃຈໃສ່ວຽກງານບາງດ້ານ ເປັນຕົ້ນ ການຄຸ້ມຄອງຜະລິດຕະພັນດ້ານແຮ່ທາດ, ການນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການຈັດເກັບລາຍຮັບເຂົ້າງົບປະມານ ເພື່ອອັດຊ່ອງວ່າງການເກັບລາຍຮັບຮົ່ວໄຫຼ ແລະ ດ້ານອື່ນໆອີກ. ທັງໝົດນັ້ນກໍເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານ 6 ເດືອນທ້າຍປີ ສາມາດບັນລຸຜົນສຳເລັດທີ່ວາງໄວ້. ຕໍ່ກັບການສ້າງຄວາມເຂັ້ມແຂງໃຫ້ແກ່ການຜະລິດ ແລະ ຜະລິດຕະພັນພາຍໃນ ທັງດ້ານປະລິມານ, ຄຸນນະພາບ ແລະ ຄວາມສາມາດໃນການແຂ່ງຂັນທາງດ້ານລາຄາ ເພື່ອແນໃສ່ທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ເຊິ່ງວ່າຫຼາຍໆທ່ານກໍໄດ້ມີທັດສະນະຜ່ານໄປໃນຫຼາຍແງ່ມຸມ ແລະ ໃນການແກ້ໄຂກໍມີຫຼາຍກົນໄກ ແລະ ຫຼາຍວິທີການ. ແຕ່ໃນນີ້ຂ້າພະເຈົ້າຂໍອະນຸຍາດລົງເລິກໃນດ້ານການສົ່ງເສີມການສຸມໃຊ້ຜະລິດຕະພັນພາຍໃນ ພາຍໃຕ້ຄຳຂວັນ ລາວຜະລິດ, ລາວໃຊ້, ລາວໄດ້, ລາວຈະເລີນ, ເຊິ່ງໄດ້ຍົກລະດັບຂຶ້ນມາຈາກຄຳວ່າ ລາວເຮັດ, ລາວໃຊ້, ລາວໄດ້, ລາວຈະເລີນ, ເພາະວ່າຄຳວ່າຜະລິດມັນຈະມີຄວາມໝາຍທີ່ກວ້າງຂວາງ ແລ້ວກໍມີລັກສະນະເສດຖະກິດຫຼາຍກວ່າ. ອີງໃສ່ຈຸດພິເສດຕົວຈິງຂອງປະເທດເຮົາ, ບັນດາຫົວໜ່ວຍທຸລະກິດສ່ວນໃຫຍ່ MSME ກວມເຖິງ 99 ເປີເຊັນ. ຄັນຊັ້ນສະແດງໃຫ້ເຫັນວ່າຄວາມສາມາດໃນການແຂ່ງຂັນດ້ານປະລິມານ, ຄຸນນະພາບ ແລ້ວກະທາງດ້ານລາຄາກໍຍັງຕ່ຳຢູ່ ເມື່ອທຽບກັບວິສາຫະກິດຂະໜາດໃຫຍ່ ຫຼືວ່າຂອງສິນຄ້າຕ່າງປະເທດ ທີ່ວ່າເປັນຄ່ານິຍົມຂອງຄົນລາວມາແຕ່ດົນນານ. ຕໍ່ກັບບັນຫານີ້ ຜ່ານມາວາລະແຫ່ງຊາດກໍໄດ້ກຳນົດຊັດເຈນວ່າຈະຍູ້ແຮງຂະບວນການຫັນສັງຄົມການບໍລິໂພກໄປສູ່ສັງຄົມການຜະລິດຄືແນວໃດ ແລະ ໃຈກາງສຳຄັນກໍແມ່ນຫັນຄ່ານິຍົມຊົມໃຊ້ສິນຄ້າພາຍນອກ ມາຊົມໃຊ້ສິນຄ້າພາຍໃນ. ມີຄວາມເປັນເອກະພາບຕໍ່ກັບບົດຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນ ແລະ ກະແຜນການຈັດຕັ້ງປະຕິບັດ 6 ເດືອນທ້າຍປີ. ເຊິ່ງເຫັນວ່າໄລຍະຜ່ານມານີ້ເນາະ ການຈັດຕັ້ງປະຕິບັດແຜນຂອງບັນດາຈຸດສຸມຂອງລັດຖະບານ ກໍຄືຂະແໜງການ ລວມໄປທັງບັນດາແຂວງ ກໍເຫັນວ່າບັນລຸຕາມແຜນ ແລະ ກໍເກີນແຜນທີ່ມະຕິສະພາຮັບຮອງ. ພ້ອມດຽວກັນນັ້ນກໍເຫັນໄດ້ວ່າ ການພັດທະນາ ການເຂົ້າຮ່ວມຂອງປະຊາຊົນຢູ່ກັບທ້ອງຖິ່ນຫັ້ນ ເຫັນວ່າມີຄວາມກະຕືລືລົ້ນຕໍ່ການຈັດຕັ້ງປະຕິບັດແຜນດັ່ງກ່າວຫັ້ນ ເຊິ່ງເປັນຂະບວນການທີ່ພົ້ນເດັ່ນ ຄືແຂວງຈຳປາສັກພວກເຮົາໃນປັດຈຸບັນນີ້ ພົ້ນເດັ່ນກວ່າໝູ່ກໍແມ່ນການສຸມໃສ່ການກໍ່ສ້າງພື້ນຖານໂຄງລ່າງ ກ່ຽວກັບ ການຊຸກຍູ້ການຜະລິດເປັນສິນຄ້າ. ຜ່ານມາເນາະ ພວກເຮົາກໍໄດ້ຈັດຕັ້ງປະຕິບັດ ໂດຍສະເພາະໄດ້ແມ່ນທັງມະຕິ 04 ຂອງກົມການເມືອງ ສູນກາງພັກ ກ່ຽວກັບການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງໃນໄລຍະໃໝ່ຫັ້ນ ແຂວງພວກເຮົາກໍໄດ້ມີການແບ່ງສິດແບ່ງຄວາມຮັບຜິດຊອບໃຫ້ກັນລະອຽດ. ແຕ່ການຈັດຕັ້ງປະຕິບັດຕົວຈິງຫັ້ນ ກໍເຫັນວ່າຍັງມີຄວາມຫຍຸ້ງຍາກ ໂດຍສະເພາະແມ່ນດ້ານງົບປະມານນີ້ເນາະ. ສະນັ້ນ ລັດຖະບານຄວນຈະມອງວ່າວຽກງານດັ່ງກ່າວເປັນວຽກງານທີ່ສຳຄັນ, ເປັນບັນຫາປາກທ້ອງຂອງປະຊາຊົນ, ຕ້ອງໄດ້ສຸມໃສ່ຢ່າງແຂງແຮງເນາະ. ພາຍຫຼັງບັນດາສະມາຊິກສະພາແຫ່ງຊາດໄດ້ປະກອບຄຳເຫັນເພີ່ມເຕີມແລ້ວ, ບັນດາລັດຖະມົນຕີທີ່ກ່ຽວຂ້ອງໄດ້ຂຶ້ນຊີ້ແຈງເພີ່ມເຕີມຕໍ່ວຽກງານຂອງລັດຖະບານ, ເຊິ່ງບັນຫາທີ່ບັນດາສະມາຊິກສະພາແຫ່ງຊາດປະກອບຄຳເຫັນນັ້ນ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຊີ້ແຈງເຂົ້າໃນວຽກງານຂອງລັດຖະບານ ໃນການຈັດຕັ້ງປະຕິບັດວຽກງານແຜນພັດທະນາເສດຖະກິດສັງຄົມ ແລະ ງົບປະມານແຫ່ງລັດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ. ການຄຸ້ມຄອງເກັບລາຍຮັບງົບປະມານ ໂດຍການຫັນເປັນທັນສະໄໝ ມີຄວາມຄືບໜ້າ, ຂໍ້ຫຍຸ້ງຍາກ ແລະ ບັນຫາຄົງຄ້າງຄືແນວໃດ? ຈະມີມາດຕະການແນວໃດແກ້ໄຂບັນຫາດັ່ງກ່າວໃຫ້ສຳເລັດຕາມແຜນການ? ຂໍຊີ້ແຈງດັ່ງນີ້ເນາະ. ໃນໄລຍະກ່ອນການຫັນເກັບລາຍຮັບເປັນທັນສະໄໝເນາະ, ສ່ວນໃຫຍ່ຍັງເກັບລາຍຮັບກໍເປັນເງິນສົດນັ້ນແຫຼະ. ໂດຍສະເພາະແມ່ນຢູ່ຂັ້ນທ້ອງຖິ່ນ. ພາຍຫຼັງກະຊວງເງິນໄດ້ສຸມໃສ່ການຫັນເປັນທັນສະໄໝນັບແຕ່ປີ 2020 ເປັນຕົ້ນມາ, ບວກກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະຄຳສັ່ງເລກທີ 18/ນຍ, ເລກທີ 205 ຮອດປັດຈຸບັນ, ອັດຕາສ່ວນການຈັດເກັບລາຍຮັບຜ່ານລະບົບທະນາຄານເຄື່ອງມືທັນສະໄໝອື່ນ ກວມເອົາ 95 ເປີເຊັນ ແລະ ເກັບເປັນເງິນສົດມີພຽງແຕ່ 5 ເປີເຊັນຂອງລາຍຮັບທັງໝົດ. ອີງຕາມວິໄສທັດຮອດປີ 2030 ຂອງກະຊວງການເງິນ, ການປະຕິຮູບການຄຸ້ມຄອງການເງິນພາກລັດປະກອບມີສາມໄລຍະ. ຮອດປັດຈຸບັນແມ່ນຢູ່ໃນໄລຍະຕົ້ນຂອງໄລຍະທີສາມ. ໄລຍະຜ່ານມາ, ຂະແໜງພາສີໄດ້ມີການນຳໃຊ້ຫຼາຍໂມດູນກະແຈກກະຈາຍ, ຈຶ່ງໄດ້ຍົກລະດັບ ແລະ ຫັນມານຳໃຊ້ລະບົບພາສີທັນສະໄໝລວມສູນ, ທີ່ເປັນການລວມສູນບັນດາໂມດູນທັງໝົດ ໃຫ້ສາມາດແລກປ່ຽນຂໍ້ມູນແບບເອເລັກໂຕນິກ, ຫຼີກລ່ຽງການປ້ອນຂໍ້ມູນທີ່ຊ້ຳຊ້ອນ, ຊ່ວຍໃຫ້ຜູ້ປະກອບການມີຄວາມສະດວກໃນການແຈ້ງພາສີລ່ວງໜ້າ. ທ່ານຜູ້ຊົມ, ສ່ວນໃນວາລະພາກບ່າຍ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ຈະໄດ້ມີການຜ່ານບົດລາຍງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ລາຍລະອຽດທີມຂ່າວໂທລະພາບແຫ່ງຊາດຈະໄດ້ມີການລາຍງານໃນພາກຂ່າວຕໍ່ໄປ. ແພງ ຂັນຕິ ຖ່າຍພາບ, ຈັນສະໝອນ ວົງສົດ ລາຍງານຈາກສະພາແຫ່ງຊາດ. ຂອບໃຈ ຈັນສະໝອນ ວົງສົດ ຜູ້ສື່ຂ່າວຈາກໂທລະພາບແຫ່ງຊາດ. ມາຕໍ່ທີ່ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ປະສານສົມທົບກັບສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມະຫາວິທະຍາໄລແຫ່ງຊາດ, ສະຖາບັນຄົ້ນຄວ້າ ແລະ ມະຫາວິທະຍາໄລອື່ນໆ ໄດ້ພ້ອມກັນຈັດກອງປະຊຸມສຳມະນາວິທະຍາສາດປະຈຳປີ 2026 ພາຍໃຕ້ຫົວຂໍ້ ເພີ່ມທະວີຄວາມເຂັ້ມແຂງຂອງການຄຸ້ມຄອງລັດ ແລະ ສັງຄົມດ້ວຍກົດໝາຍ ເພື່ອຮັບປະກັນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລ່ງລ້ຽນ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງພາຍໃຕ້ສະຖານະການໂລກໃໝ່. ເປັນກຽດເຂົ້າຮ່ວມໂອ້ລົມ ແລະ ບັນຍາຍພິເສດໃນກອງປະຊຸມຄັ້ງນີ້ ມີທ່ານປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ປະທານຮ່ວມ ທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ທ່ານປະລິນຍາເອກ ລີເບີ ລີບໍປາວ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ມີບັນດາທ່ານຮອງລັດຖະມົນຕີຈາກບັນດາກະຊວງຂະແໜງການທີ່ກ່ຽວຂ້ອງ, ບັນດາທ່ານຜູ້ຕາງໜ້າບັນດາກະຊວງ, ສະມາຊິກສະພາແຫ່ງຊາດ, ສະພາທ້ອງຖິ່ນ, ນັກຄົ້ນຄວ້າວິທະຍາສາດ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນເພື່ອແລກປ່ຽນຂໍ້ມູນ, ຜົນການຄົ້ນຄວ້າ ແລະ ຄຳຄິດຄຳເຫັນເຊິ່ງກັນແລະກັນ ລະຫວ່າງນັກຄົ້ນຄວ້າ ແລະ ສະຖາບັນຄົ້ນຄວ້າຕ່າງໆ ກ່ຽວກັບສະພາບການປ່ຽນແປງໃໝ່ຂອງໂລກ ທີ່ເປັນກາລະໂອກາດ ແລະ ສິ່ງທ້າທາຍຕໍ່ການພັດທະນາເສດຖະກິດສັງຄົມຂອງ ສປປ ລາວ ເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລ່ງລ້ຽນ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານຂອງລາວ ເພື່ອສະໜອງຂໍ້ມູນ, ປຶກສາຫາລື ແລະ ແລກປ່ຽນຄຳຄິດເຫັນ ລະຫວ່າງນັກຄົ້ນຄວ້າ ແລະ ຜູ້ວາງນະໂຍບາຍ ກໍຄືເພື່ອໃຫ້ຂໍ້ມູນ ແລະ ຜົນຂອງການຄົ້ນຄວ້າຂອງບັນດາສະຖາບັນຄົ້ນຄວ້າ ແລະ ນັກຄົ້ນຄວ້າ ໄດ້ຮັບການເຜີຍແຜ່ຢ່າງກວ້າງຂວາງ ແລະ ໄດ້ຮັບການພິຈາລະນານຳໃຊ້ເຂົ້າໃນວຽກງານຕົວຈິງຕາມຄວາມເໝາະສົມ. ເຊິ່ງກອງປະຊຸມສຳມະນາວິທະຍາສາດດັ່ງກ່າວໄດ້ດຳເນີນ 4 ວາລະ ຄື ທ່າອ່ຽງການປ່ຽນແປງພູມສາດການເມືອງໂລກ ແລະ ຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງໂລກພາກພື້ນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ອັນຕໍ່ມາແມ່ນຜົນກະທົບຂອງການປ່ຽນແປງໂຄງປະກອບດ້ານອາຍຸຂອງປະຊາກອນໂລກ ຕໍ່ການເຄື່ອນຍ້າຍແຮງງານ ແລະ ຕະຫຼາດແຮງງານຂອງລາວ, ທ່າອ່ຽງຜົນກະທົບຂອງການປ່ຽນແປງຂອງສະພາບດິນຟ້າອາກາດຕໍ່ການພັດທະນາເສດຖະກິດສັງຄົມຂອງລາວ ແລະ ການຂະຫຍາຍຕົວຂອງເຕັກໂນໂລຊີຂໍ້ມູນຂ່າວສານ, ລວມໄປເຖິງກາລະໂອກາດ ແລະ ສິ່ງທ້າທາຍຕໍ່ການພັດທະນາເສດຖະກິດສັງຄົມ ເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລ່ງລ່ຽນ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງຢູ່ລາວ. ຈຳນວນບົດຄົ້ນຄວ້າວິທະຍາສາດທີ່ໄດ້ຮັບການສະເໜີໃນກອງປະຊຸມດັ່ງກ່າວ ແມ່ນມີທັງໝົດ 18 ບົດ. ຜ່ານການຮັບຟັງການສະເໜີຜົນການຄົ້ນຄວ້າວິທະຍາສາດ ແລະ ສົນທະນາປຶກສາຫາລື ແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ, ກອງປະຊຸມເຫັນວ່າສະພາບການປ່ຽນແປງໃໝ່ຂອງໂລກດັ່ງກ່າວ ຈະມີກາລະໂອກາດ ແລະ ສິ່ງທ້າທາຍຕໍ່ການພັດທະນາເສດຖະກິດສັງຄົມ ເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂລ່ງລ່ຽນ, ບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ກ້າວໄປເປັນປະເທດລາຍຮັບປານກາງສູງ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານຜູ້ຊົມ, ເພື່ອຕິດຕາມ ແລະ ປະເມີນຜົນການກະກຽມການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃຫ້ດຳເນີນໄປຕາມແຜນການ ແລະ ບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້, ກອງເລຂາຄະນະຮັບຜິດຊອບຈັດກອງປະຊຸມກໍໄດ້ມີການລາຍງານຄວາມຄືບໜ້າໃນການກະກຽມກອງປະຊຸມດັ່ງກ່າວ, ເຊິ່ງຈັດຂຶ້ນວັນທີ 6 ກໍລະກົດຜ່ານມາ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ໂດຍການເຂົ້າຮ່ວມຂອງກອງເລຂາຄະນະຮັບຜິດຊອບກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1. ໃນກອງປະຊຸມ, ທ່ານ ສົມສະຫວາດ ພົງສາ ຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນລາຍງານຄວາມຄືບໜ້າການກະກຽມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເຊັ່ນວ່າດ້ານເນື້ອໃນກໍປະກອບມີຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານສື່ມວນຊົນໄລຍະທີ່ຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ຮ່າງມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ສື່ມວນຊົນໃນໄລຍະໃໝ່, ບົດໂອ້ລົມຂອງສະຫາຍເລຂາທິການໃຫຍ່ປະທານປະເທດ. ໂດຍຄະນະໂຄສະນາອົບຮົມສູນກາງພັກ ແມ່ນໄດ້ຮ່າງ ແລະ ສົ່ງໃຫ້ຫ້ອງວ່າການສູນກາງພັກໃນການປັບປຸງ. ພ້ອມດຽວກັນນີ້, ບັນດາເອກະສານທີ່ຈະເຊື່ອມຊຶມກ່ອນມື້ເປີດກອງປະຊຸມວຽກງານສື່ມວນຊົນ ກໍປະກອບມີສາມເອກະສານ ເຊັ່ນວ່າ ເພີ່ມທະວີບົດບາດການນຳພາຂອງພັກຕໍ່ສື່ມວນຊົນ, ຈັນຍາບັນຂອງນັກຂ່າວ ແລະ ນິຕິກຳກ່ຽວກັບວຽກງານສື່ມວນຊົນ, ເຊິ່ງທັງສາມເອກະສານແມ່ນສຳເລັດ ແລະ ຈະພິມເປັນປຶ້ມແຈກຢາຍໃນມື້ສຳມະນາຈຳນວນ 500 ຫົວ. ສຳລັບວຽກງານໂຄສະນາ ແລະ ຂະບວນການ ແມ່ນສຳເລັດການຜະລິດສາລະຄະດີສອງເລື່ອງ, ການເຕີບໃຫຍ່ຂອງສື່ມວນຊົນລາວ ເພື່ອສາຍໃນເວລາກອງປະຊຸມ, ໄດ້ກະກຽມວາງສະແດງຜະລິດຕະພັນ ແລະ ຮູບພາບການເຄື່ອນໄຫວວຽກງານສື່ມວນຊົນ, ດຳເນີນການໂຄສະນາກ່ຽວກັບການຈັດກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ຜ່ານທາງໂທລະພາບແຫ່ງຊາດ, ວິທະຍຸກະຈາຍສຽງແຫ່ງຊາດ ແລະ ສື່ສິ່ງພິມຕ່າງໆ, ພ້ອມກັບອອກແຈ້ງໃຫ້ແຕ່ລະສື່ທັງໃນທ້ອງຖິ່ນ ໄດ້ສຳເລັດການແຂ່ງຂັນກິລາ ແລະ ສິລະປະ ເພື່ອເຂົ້າຮັບຕ້ອນກອງປະຊຸມ ແລະ ກິດຈະກຳອື່ນໆ. ນອກຈາກນັ້ນ, ວຽກງານພິທີການ ແລະ ງົບປະມານ ໄດ້ສຳເລັດການກຳນົດເປົ້າໝາຍຜູ້ທີ່ຈະເຂົ້າຮ່ວມກອງປະຊຸມ, ໄດ້ກະກຽມແຜນງົບປະມານຮັບໃຊ້ໃຫ້ແກ່ກອງປະຊຸມ, ເຊິ່ງກອງປະຊຸມແມ່ນກຳນົດເອົາຫໍປະຊຸມແຫ່ງຊາດ. ສ່ວນວຽກງານປ້ອງກັນ ແລະ ຮັກສາສຸຂະພາບ ແມ່ນໄດ້ປະສານກັບໜ່ວຍງານທີ່ກ່ຽວຂ້ອງ. ກອງປະຊຸມລາຍງານການກະກຽມຄັ້ງນີ້ ຖືເປັນບາດກ້າວສຳຄັນໃນການກວດກາ ແລະ ຊຸກຍູ້ການດຳເນີນວຽກງານທີ່ກ່ຽວຂ້ອງ ເພື່ອໃຫ້ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ປະສົບຜົນສຳເລັດຕາມຄາດໝາຍ ແລະ ສ້າງຄວາມເຂັ້ມແຂງໃຫ້ແກ່ວຽກງານສື່ມວນຊົນໃນໄລຍະໃໝ່, ເຊິ່ງກອງປະຊຸມດັ່ງກ່າວຈະໄຂຂຶ້ນລະຫວ່າງວັນທີ 13 ຫາວັນທີ 15 ກໍລະກົດ 2026. ໃນທ້າຍອາທິດທີ່ຜ່ານມາ, ບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ອົງການ People in Need ປະຈຳລາວ ໄດ້ຮ່ວມກັນລົງນາມໃນສັນຍາການຮ່ວມມືວ່າດ້ວຍການນຳໃຊ້ລະບົບແຈ້ງເຕືອນໄພລ່ວງໜ້າສຳລັບບຸກຄົນໃນ ສປປ ລາວ ຜ່ານທາງຂໍ້ຄວາມສັ້ນ ແລະ ຂໍ້ຄວາມສຽງ ພາຍໃຕ້ໂຄງການຜັນຂະຫຍາຍລະບົບເຄືອຂ່າຍຕາໜ່າງການແຈ້ງເຕືອນໄພລ່ວງໜ້າຢູ່ ສປປ ລາວ, ສ້າງຄວາມເຂັ້ມແຂງໃນການຮັບມືຕໍ່ໄພນ້ຳຖ້ວມໃນເຂດລຸ່ມແມ່ນ້ຳຂອງ. ຮ່ວມລົງນາມໃນສັນຍາໂດຍທ່ານ ອະລຸນນະເດດ ບານຈິດ ຮອງຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ທ່ານ ໂທມັສ ດຸຍຣານາ ຫົວໜ້າແຜນງານຂອງອົງການ People in Need PIN ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ພວງປະເສີດ ແກ້ວສຸວັນ ຫົວໜ້າຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ວິລະສັກ ຈຸນດາລາ ຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສຸພົນ ຈັນທະວີໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ທ່ານ ບີຍອນ ຊານ ຫົວໜ້າຝ່າຍການປ່ຽນແປງດິນຟ້າອາກາດ ແລະ ການຄຸ້ມຄອງຊັບພະຍາກອນທຳມະຊາດ ຈາກອົງການສະວິດເພື່ອການພັດທະນາ ແລະ ການຮ່ວມມືປະເທດສະວິດເຊີແລນ ແລະ ທ່ານ ກໍແມນ ຈູລຽນ ຫົວໜ້າສະມາຄົມ GSMA ຂອງພາກພື້ນອາຊີປາຊີຟິກ ພ້ອມດ້ວຍພາກສ່ວນກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງການຮ່ວມມືໃນຄັ້ງນີ້ ແມ່ນໄດ້ເນັ້ນໃຫ້ເຫັນເຖິງຄວາມສຳຄັນຂອງການຮ່ວມມືທັງພາກລັດ, ອົງການຈັດຕັ້ງສາກົນ ແລະ ພາກເອກະຊົນ ໃນການສົ່ງເສີມຄວາມຮັບຮູ້ ແລະ ຄວາມພ້ອມໃນການຮັບມືໄພພິບັດໄດ້ທັນເວລາ ແລະ ການຂະຫຍາຍການເຜີຍແຜ່ຂໍ້ມູນເຕືອນໄພລ່ວງໜ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊ່ວຍໃຫ້ຊຸມຊົນທີ່ອາໄສຢູ່ລຸ່ມແມ່ນ້ຳມີການກະກຽມ ແລະ ປັບໂຕເຂົ້າກັບການປ່ຽນແປງຂອງສະພາບດິນຟ້າອາກາດ, ໂດຍສະເພາະແມ່ນບັນຫາອຸທົກກະໄພນ້ຳຖ້ວມທີ່ໄດ້ສົ່ງຜົນກະທົບໂດຍກົງຕໍ່ຊຸມຊົນ, ການດຳລົງຊີວິດ ແລະ ພື້ນຖານໂຄງລ່າງໃນຂອບເຂດທົ່ວປະເທດ, ໂດຍການສົ່ງສັນຍານແຈ້ງເຕືອນໄພໃຫ້ມີການກຽມພ້ອມໃນການຍົກຍ້າຍກ່ອນທີ່ໄພພິບັດຈະເກີດຂຶ້ນ ໂດຍຜ່ານນະວັດຕະກຳເຕັກໂນໂລຊີດິຈິຕອນທີ່ທັນສະໄໝ. ການພັດທະນາຂີດຄວາມສາມາດ ແລະ ການຮ່ວມມືກັບຫຼາຍພາກສ່ວນທີ່ກ່ຽວຂ້ອງ, ລວມທັງກົມອຸຕຸນິຍົມ ແລະ ອຸທົກກະສາດ ພາຍໃຕ້ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ການສະໜັບສະໜູນທຶນຈາກບັນດາຄູ່ຮ່ວມງານເພື່ອການພັດທະນາ SDC, GSMA ແລະ FCDO. ໂຄງການນີ້ຈະຊ່ວຍປະກອບສ່ວນໃນການຫຼຸດຜ່ອນການສູນເສຍຊີວິດ ແລະ ຊັບສິນທີ່ເກີດຂຶ້ນຈາກໄພນ້ຳຖ້ວມ. ດັ່ງນັ້ນ, ອົງການ People in Need PIN ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບໍລິສັດລາວໂທລະຄົມມະຫາຊົນ ຈຶ່ງໄດ້ມີການຈັດຕັ້ງປະຕິບັດນຳໃຊ້ລະບົບແຈ້ງເຕືອນໄພລ່ວງໜ້າສຳລັບທຸກຄົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍຜ່ານຊ່ອງທາງຂໍ້ຄວາມສັ້ນ ແລະ ຂໍ້ຄວາມສຽງ, ເຊິ່ງຈະຊ່ວຍເພີ່ມຄວາມເຂັ້ມແຂງໃຫ້ແກ່ການກະຈາຍຂໍ້ມູນແຈ້ງເຕືອນໄພລະດັບຊາດ ໄປຍັງຊຸມຊົນທີ່ມີຄວາມສ່ຽງ, ມີຄວາມວ່ອງໄວ, ເຊື່ອຖືໄດ້ ແລະ ເຂົ້າເຖິງໄດ້ງ່າຍຂຶ້ນ. ການຮ່ວມມືໃນຄັ້ງນີ້ຈຶ່ງເປັນຂີດໝາຍອັນສຳຄັນໃນການຂະຫຍາຍລະບົບແຈ້ງເຕືອນໄພລ່ວງໜ້າ ທີ່ນອນຢູ່ໃນບັນດາພື້ນທີ່ເກົ້າແຂວງ, ລວມມີ 33 ຕົວເມືອງເປົ້າໝາຍທີ່ມີຄວາມສ່ຽງສູງ. ໄດ້ມີການເປີດໂຕໂລໂກ້ ຫຼື ສັນຍະລັກການສະເຫຼີມສະຫຼອງ 60 ປີ ສາຍພົວພັນການທູດລາວ-ມາເລເຊຍຢ່າງເປັນທາງການ, ກໍຄືວັນທີ 1 ກໍລະກົດ 1966 ຫາ 1 ກໍລະກົດ ປີ 2026 ເຊິ່ງໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາຢູ່ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ແອດີ ເອຍວານ ມານມຸສ ເອກອັກຄະລັດຖະທູດແຫ່ງມາເລເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາອະດີດການນຳ, ຄະນະທູດ ແລະ ຜູ້ແທນຈາກອົງການສາກົນເຂົ້າຮ່ວມ. ທ່ານ ແອດີ ເອຍວານ ມານມຸສ ກ່າວວ່າ ໂລໂກ້ຄົບຮອບ 60 ປີ ທີ່ໄດ້ເປີດໂຕໃນງານ ເປັນສັນຍະລັກຂອງຄວາມສຳພັນອັນຍາວນານລະຫວ່າງສອງປະເທດ, ເຊິ່ງສະທ້ອນເຖິງປະຫວັດສາດຮ່ວມກັນ, ການຮ່ວມມືໃນປັດຈຸບັນ ແລະ ຄວາມຫວັງຮ່ວມກັນສຳລັບອະນາຄົດ, ສະທ້ອນເຖິງ 60 ປີແຫ່ງມິດຕະພາບທີ່ສ້າງຂຶ້ນບົນພື້ນຖານການເຄົາລົບ, ຄວາມໄວ້ເນື້ອເຊື່ອໃຈ ແລະ ການຮ່ວມມື ນັບແຕ່ການສ້າງສາຍພົວພັນການທູດໃນວັນທີ 1 ກໍລະກົດ 1966. ທ່ານ ໄມທອງ ທຳມະວົງສາ ກ່າວວ່າ ລາວ ແລະ ມາເລເຊຍ ໄດ້ສ້າງສາຍພົວພັນອັນເຂັ້ມແຂງຕະຫຼອດຫົກທົດສະວັດຜ່ານມາ ບົນພື້ນຖານຂອງມິດຕະພາບ, ຄວາມໄວ້ເນື້ອເຊື່ອໃຈ, ການເຄົາລົບເຊິ່ງກັນແລະກັນ, ການຮ່ວມມືອັນເປັນໝາກຜົນ, ນັບແຕ່ສອງປະເທດສ້າງຄວາມສຳພັນທາງການທູດໃນປີ 1966. ທັງສອງຝ່າຍໄດ້ເຮັດວຽກຮ່ວມກັນຢ່າງໃກ້ຊິດ ໃນຂອບການຮ່ວມມືສອງຝ່າຍ, ພາກພື້ນ ແລະ ສາກົນ ເພື່ອນຳຜົນປະໂຫຍດມາສູ່ປະຊາຊົນຂອງທັງສອງປະເທດ, ພ້ອມທັງສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງໃນພາກພື້ນ. ໂລໂກ້ຄົບຮອບດັ່ງກ່າວ ເປັນສັນຍະລັກແຫ່ງມິດຕະພາບອັນຍືນຍົງລະຫວ່າງປະຊາຊົນລາວ ແລະ ມາເລເຊຍ, ພ້ອມສະທ້ອນເຖິງຄວາມເຂັ້ມແຂງຂອງການຮ່ວມມື ແລະ ຄວາມມຸ່ງຫວັງຮ່ວມກັນສຳລັບອະນາຄົດ. ໃນດ້ານການລົງທຶນ, ມາເລເຊຍຈັດຢູ່ອັນດັບ 4 ໃນບັນດານັກລົງທຶນຕ່າງປະເທດ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີມູນຄ່າການລົງທຶນລວມປະມານ 946 ລ້ານໂດລາສະຫະລັດ. ຂະນະດຽວກັນ, ມູນຄ່າການຄ້າສອງຝ່າຍກໍໄດ້ເພີ່ມຂຶ້ນໃນປີຜ່ານມາຫຼາຍກວ່າ 65 ລ້ານໂດລາສະຫະລັດ, ຈາກປະມານ 43 ລ້ານໂດລາສະຫະລັດໃນປີ 2024. ການຈັດກິດຈະກຳສະເຫຼີມສະຫຼອງຄົບຮອບ 60 ປີ ຜ່ານກິດຈະກຳຕ່າງໆ, ລວມທັງການແລກປ່ຽນສານອວຍພອນລະຫວ່າງຜູ້ນຳ, ການຢ້ຽມຢາມລະດັບສູງ ແລະ ການພົບປະສອງຝ່າຍໃນເດືອນພຶດສະພາປີນີ້. ທ່ານ ສອນໄຊ ສີພັນດອນ ໄດ້ພົບປະກັບທ່ານ ອານວານ ອິບຣາຮິມ ໃນໂອກາດກອງປະຊຸມສຸດຍອດອາຊຽນຄັ້ງທີ 48 ທີ່ເມືອງເຊບູ ປະເທດຟີລິບປິນ, ໂດຍທັງສອງຝ່າຍໄດ້ຢືນຢັນຄວາມມຸ່ງໝັ້ນໃນການສືບຕໍ່ເສີມສ້າງການຮ່ວມມືສອງຝ່າຍ ແລະ ຮັກສາການສະໜັບສະໜູນເຊິ່ງກັນແລະກັນໃນກອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ, ລວມທັງໃນຂອບອາຊຽນ. ໃນພິທີທີ່ມີຄວາມໝາຍອັນສຳຄັນນີ້, ທ່ານທູດມາເລເຊຍຍັງໄດ້ກ່າວອຳລາໃນການປະຕິບັດໜ້າທີ່ດຳລົງຕຳແໜ່ງການເປັນທູດມາເລເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄລຍະເວລາ 3 ປີເຄິ່ງອີກດ້ວຍ. ຈາກຂ່າວພາຍໃນປະເທດ, ພວກເຮົາໄປຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ. ການລອດຊີວິດພາຍຫຼັງ 8 ວັນທີ່ຕິດຄ້າງຢູ່ໃຕ້ຊາກສະຫຼັກຫັກພັງຈາກເຫດແຜ່ນດິນໄຫວຢູ່ທີ່ເວ